ເຕ ພົມມາ ຈັນຍັນຕຸ ເທວາ ຢູ່ຕາມອາກາດ ແລະ ຈອມດອຍ ພູຜາຍ້ອຍສູງ ຕາມເຮືອນລອຍ ຢູ່ຕາມຖ້ຳເວຫາກັບທັງ ເຖິງຈະຕິດຢູ່ໃນເທິງຖ້ຳ ທາງນ້ຳ ແລະ ທາງບົກ ທີ່ດິນຕົກສູງຕ່ຳ ອັນບໍ່ພ່ຳສະເໝີກັນ ສັນຕິເກ ອັນມີຢູ່ໃນທີ່ໃກ້ ແລະ ໄກ ອາຍັນເຕ ຂໍຈົ່ງໄດ້ຍາດຕຣາເຊີນເຂົ້າມາ ນະ ທີ່ນີ້ ອັນວ່າລົມຕັ້ງຂະນິກາສະມາທິ ຕັ້ງສະຕິປະຄອງ ເຊິ່ງມະນະສິການຟັງອຸທານຄຳຜູ້ຂ້າຈັກກ່າວໃນກາລະບັດນີ້ເທີນ. ຕີຄ້ອງໃຫ້ນິຍົມ. ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຕິຍັມປິ ທຳມັງ ສະຣະນັງ ຄັດສາມິ. ທຸຕິຍັມປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍັມປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍັມປິ ທຳມັງ ສະຣະນັງ ຄັດສາມິ. ຕະຕິຍັມປິ ສັງຄັງ ສະຣະນັງ ຄັດສາມິ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ. ກາເຍນະ ວາຈາຍະ ວະ ປະກະຕັງ ມະຍະຍັງ ທຳໂມ ປະຕິຄັນຫະສຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສານຸຄາ ອັດຖາ ປຸລິສາ ປຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອາ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ທີ ໂອກາສະ ວັນດາມິ ພັນເຕ ເຈຕິຍັງ ສັບພັງ ສັບພະທາທາເນ ສຸປະລິທິຕັງ ສາລີລິກະທາຕຸມະ ໂພທິງ ພຸດທະຮູປັງ ສະກະຕັງ ອະນຸໂມທິຕາປັງ ສາມິນາ ກະຕັງ ປຸນຍັງ ມະຍັງ ທາຕາພັງ ສາທຸ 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 ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິ ຍາຈາມະ ຕະຕິຍຳປິ ມະຍັງ ພາມະ. ອ້າວ ຂໍຈະເລີນພອນ ຍາພໍ່ຍາແມ່ລູກຫຼານທຸກຜູ້ທຸກຄົນ. ເດືອນເມສາວັນທີ 1 ຫຼື ເອໂປຣວັນທີ 1 ເລີ່ມຕົ້ນມາ ມີແຕ່ບຸນກັບບຸນປີໃໝ່. ມື້ນີ້ກໍສົດໃສຢູ່ວັດເທບນິມິດຂອງເຮົາ. ມື້ນີ້ເທວະດາເປັນໃຈ ເລີຍຄຶມໆໃຫ້ລູກຫຼານເບິ່ງຈັກໜ່ອຍ ແຕ່ໃຫ້ມີຄວາມສົດຊື່ນໃນໃຈຕະຫຼອດເວລາ ຍິ້ມແຍ້ມແຈ່ມໃສເດີແມ່ເດີ. ຮັບສິນຕໍ່ໄປ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕິສະຣະນະຄະມະນັງ ນິດຖິຕັງ ອາມະ ພັນເຕ. ປານາຕິປາຕາ ເວຣະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວຣະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວຣະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວຣະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວຣະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວຣະມະນີ ສິກຂາປະທັງ ສະມາທິຍາມິ. ສຸຣາເມຣະຍະມັດຈະປະມາທັດຖະນາ ຍັນຕິ ສີເລນະໂພຄະສຳປະທາ ສີເລນະນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທາເຍ. ຜູ້ນັ້ນຜູ້ນີ້ລະເວົ້າເອົາເດີ. ຮະ? ເອົາ ເວົ້ານະໂມພ້ອມກັນເດີ ຊິໄດ້ກ່າວຄຳຖວາຍທານ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສຳມາສຳພຸດທັດສະ. ອະໂຫ ພຸດໂທ ຄຸນພະພຸດທະເຈົ້າ ເປັນທີ່ລະລຶກນຶກເຖິງຂອງເຮົາ. ອະໂຫ ທຳໂມ ຄຸນພະທຳມະເຈົ້າ ເປັນທີ່ເພິ່ງຂອງເຮົາ. ອະໂຫ ສັງໂຄ ຄຸນພະສັງຄະເຈົ້າ ເປັນທີ່ເຄົາລົບຂອງເຮົາ. ເຮົາຍິນດີໃຫ້ທານ ທານຖວາຍຂອງ ຂໍຈົ່ງສຳ ນະວັດຖຸເຫຼົ່ານີ້ ອັນມີຫຼາຍບໍ່ນ້ອຍ ບໍ່ໄດ້ຄິດກຽດຂ້ອຍເມົາມົວ ຍົກໄຊມາ ຮ່ວມອະນຸໂມທະນາ ໃນທານຂອງພວກຂ້ານ້ອຍທັງຫຼາຍ ໃນເວລາວັນນີ້ ແດ່ກໍຂ້າເຖີດ. ສຸດທິນນັງ ວະຕະເມ ທານັງ ທານັງເມ ປະລິສຸດທັງ ອາສະວະຂະຍະວະຫັງ ນິບພານະສັງຂະຕັງ ໂຫຕຸ. ທຸຕິຍຳປິ ຕະຕິຍຳປິ ສຸດທິນນັງ ວະຕະເມ ທານັງ ທານັງເມ ປະລິສຸດທານິ ມະຍັງ ພັນເຕ ປິນດາປະຕານິ ພັດຕານິ ສະປະລິວາລານິ ທິບພະໂພຊະນານິ ກັບປະລຸກຂານິ ປັດຈະຍະທານັງ ພິກຂຸສັງຄັດສາ ຫິຕາຍະ ສຸຂາຍະ ຂ້າແດ່ພະພິກຂຸສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍເຂົ້າປິນ ພ້ອມທັງເຄື່ອງບໍລິວານທັງຫຼາຍນີ້ ໃຫ້ແດ່ພະສົງ. ຂໍພະສົງຈົ່ງຮັບເຄື່ອງດັ່ງກ່າວນີ້ ເພື່ອປະໂຫຍດ ເພື່ອຄວາມສຸກ ເພື່ອຄວາມຈະເລີນ ໃຫ້ແກ່ພວກຂ້ານ້ອຍທັງຫຼາຍ. ຜົນສິນຜົນທານທັງຫຼາຍນີ້ ຂໍອຸທິດໃຫ້ແດ່ຜູ້ມີພະຄຸນທັງຫຼາຍ ໝາຍມີ ຕາມານດາ ສາມີພັນລະຍາ ບຸດຕີບຸດຕາ ຍາດຕິກາວົງສາ ເຈົ້າກຳນາຍເວນ ຕະຫຼອດເຖິງສັບພະສັດທັງຫຼາຍ ທີ່ຢູ່ໃນສາກົນລະໂລກນີ້. ປະການໜຶ່ງ ຂໍໃຫ້ພວກຂ້ານ້ອຍທີ່ຢູ່ເບື້ອງຫຼັງ ຈົ່ງໄດ້ຮັບແຕ່ມະນຸດສົມບັດ ສະຫວັນສົມບັດ ແລະ ພະ ອະນຸໂມທາມິ. ສາທິກາ ເຕເສສຸ ທຳມັງ ອະນຸກຳປິມັງ ປັດທັງ. ຖ້າແມ່ອອກອອກບິນທະບາດ ມັນຊິແຕກກັນ ກໍເລີຍຟັງກ່ອນ ຟັງກ່ອນ ໃຫ້ເພິ່ນເຮັດບຸນເຮັດທານ ມີຈຸດໝາຍປາຍທາງຄືແນວໃດ ເຮົາຈະໄດ້ບຸນໄດ້ກຸສົນ ໄດ້ສະຕິປັນຍາ. ສ່ວນເຮົາຕັກບາດ ເຮົາກໍໄດ້ບຸນອີກແບບໜຶ່ງເນາະ ແຕ່ການຟັງເທດນັ້ນ ບຸນຄືເຮົາໄດ້ມີປັນຍາ ມີຄວາມສະຫຼຽວສະຫຼາດໃນການເຮັດບຸນເຮັດທານ ເຮົາຈະເຮັດຈັ່ງໃດຄືໄດ້ບຸນໄດ້ກຸສົນ ກໍເລີຍວ່າໃຫ້ເຮົາທ່ານທັງຫຼາຍໄດ້ຟັງກ່ອນ. ໃນໂອກາດນີ້ຂໍອະນຸໂມທະນານຳຄູບາອາຈານທຸກອົງເນາະ ເພິ່ນໄດ້ມາຮ່ວມ ກໍມີວັດກິມບູ ແລ້ວກໍວັດລາວພຸດທະວາດ ວັດລາວຈຸລາມະນີ ແລ້ວກໍມື້ນີ້ຈະໄດ້ຂໍຂາບອາລາທະນານິມົນທ່ານພະອາຈານມະຫາຄຳມະນີ ບົວທິພັນ ເຈົ້າອະທິການວັດລາວທຳມາລາມ ເມືອງພິດສເບີກເນາະ ແມສຊາຊູເຊັດ ເປັນອົງເທດສະນາ ພໍສົມຄວນເວລາເດີຂ້ານ້ອຍເດີ. ຢ່າເອົາຍາວຫຼາຍຂ້ານ້ອຍ ເອົາພໍປະມານ ເອົາໃຫ້ອອກຕົນຍາດໂຍມ ເອົາສັ້ນໆ ແຈ້ງໆ ເນື້ອໆ ເນັ້ນໆ ບໍ່ໃຫ້ດົນເນາະຂ້ານ້ອຍເນາະ. ຂໍຂາບອາລາທະນານິມົນກໍໄດ້. ເພິ່ນວ່າ ເອົາ ແລ້ວກະຂໍອະນຸຍາດນຳຍາທ່ານໃຫຍ່ ບົວສອນ ອ່ອນສີ ເຈົ້າອະທິການວັດລາວຈຸລາມະນີ ປະທານສົງ ນະ ສະຖານທີ່ແຫ່ງນີ້. ຍາທ່ານເພິ່ນກຳລັງທຳນ້ຳມົນຢູ່ຂອງເພິ່ນເນາະ ເພື່ອສິລິມົງຄຸນ ແລ້ວກະຂໍເຄົາລົບນັບຖືພໍ່ແມ່ຄູບາອາຈານ ຍາທ່ານມະຫາຂັນແກ້ວ ກົງພູທອນ ເຈົ້າອາວາດວັດລາວເທບນິມິດ ພໍ່ແມ່ຄູບາອາຈານທຸກອາດທຸກອົງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ພຸດທັດສະ ສຸໂຂ ປຸນຍັດສະ ອຸດເຈໂຍ ອິໂຕປະລັງ ສັກກະຈັງ ທຳໂມ ໂສຕັບໂພຕິ. ນະໂອກາດບັດນີ້ ອາດຕະມາພາບຈະໄດ້ສະແດງພະທຳມະເທດສະໜາ ເພື່ອເປັນເຄື່ອງເຕືອນຈິດສະກິດໃຈ ປະດັບສະຕິປັນຍາ ບາລະມີເພີ່ມກຸສົນ ບຸນຍະລາສີ ໃຫ້ແກ່ທ່ານສາທຸຊົນທັງຫຼາຍ ຜູ້ທີ່ຕັ້ງໃຈມາຮ່ວມທຳບຸນປີໃໝ່ລາວ ທີ່ວັດລາວເທບນິມິດແຫ່ງນີ້. ວັນນີ້ໄດ້ປາລົບການທຳບຸນຕັກບາດຖວາຍທານໃນພາກເຊົ້າຂອງບຸນປີໃໝ່ລາວ ເປັນມື້ເລີກງາມຍາມດີ ເອົາເລີກເອົາໄຊ. ຍາດໂຍມທັງຫຼາຍ ຜູ້ທີ່ມາຮ່ວມກັນໃນຂະນະນີ້ ເວລານີ້ ຖືວ່າເປັນຜູ້ທີ່ໂຊກດີທີ່ສຸດ ທີ່ໄດ້ທັນເວລາ ໄດ້ເສຍສະຫຼະໂອກາດ ໄດ້ເສຍສະຫຼະເວລາມາ ເພື່ອເພີ່ມຄວາມເປັນສິລິມົງຄຸນ ມາເອົາບຸນເອົາກຸສົນ. ຄົນເຮົາທີ່ເກີດມາໃນໂລກນີ້ເປັນມະນຸດໄດ້ກໍຍ້ອນບຸນ, ໄດ້ມາພົບພະພຸດທະສາສະໜາໄດ້ກໍຍ້ອນບຸນ, ໄດ້ມາເກີດໂຍມມີຄວາມສຸກ ເປັນບຸນນຳພາ ວາສະໜານຳສົ່ງ ຢູ່ໃກ້ຢູ່ໄກກໍໄດ້ມາພົບມາພໍ້ກັນ. ເພິ່ນວ່າບຸນຫຼາຍສາຍຍາວ ຈັ່ງຄ່ອຍໄດ້, ຖ້າບຸນບໍ່ຮອດຍອດບໍ່ກ່ຽວ ແສນຊິຝັນກໍເລົ່າມາຍ. ຖ້າບຸນຮອດຍອດກ່ຽວ ຊິຢູ່ໃສກໍກ່ຽວມາໃສ່ກັນ, ຢູ່ໄກກັນສຸດຂອບຟ້າ ຍັງມາພໍ້ພົບກັນ. ອັນນີ້ກໍຍ້ອນບຸນ ຍາດໂຍມທັງຫຼາຍ. ເພາະສະນັ້ນເພິ່ນຈຶ່ງໃຫ້ເຮັດບຸນໄວ້ຫຼາຍໆ. ບຸນເຮັດຈັ່ງໃດບຸນ? ເອົາ ຍາດໂຍມທັງຫຼາຍ ບຸນເຮັດແນວໃດ? ໂຕນີ້ນີ້ກໍສຳຄັນຄືກັນເດ້. ຜູ້ເລື່ອຍນີ້ ແຕ່ວ່າໄປເຮັດບາບໄດ້ບໍ່ຂະນ້ອຍ? ເຮັດບາບກໍໄດ້ຢູ່ ກໍໄດ້ບາບຫັ້ນແຫຼະເນາະ. ເຮັດບຸນກໍໄດ້ບຸນ ເຮັດບາບກໍໄດ້ບາບ. ແຕ່ວ່າຂະນ້ອຍຂໍປະສົມກັນໄດ້ບໍ່? ຫັ້ນວ່າປະສົມກັນມັນກໍບໍ່ເຂັ້ມຂຸ້ນເນາະ. ຍາດໂຍມທັງຫຼາຍ ເພິ່ນວ່າບຸນນີ້ປຽບສະເໝືອນສິ່ງທີ່ຄ້ຳຊູເຮົາ. ບຸນນີ້ຄືເຮືອ ເພິ່ນວ່າເຮືອລຳໃຫຍ່ໆ ທີ່ເຮົາຂີ່ອອກໄປໃນທະເລ ເພື່ອບໍ່ໃຫ້ນ້ຳເຂົ້າໄປໃນເຮືອ ເຮົາກໍສາມາດທີ່ຈະຂ້າມຝັ່ງໄປໄດ້. ຄວາມໝາຍວ່າຖ້າເຮົາຈະຂ້າມຝັ່ງໄປ ຈາກຝັ່ງນີ້ໄປຝັ່ງນັ້ນ ເຮົາຂີ່ເຮືອຂ້າມໄປແມ່ນບໍ່? ອັນນັ້ນເຮືອຄືບຸນທີ່ຈະພະຍຸງຮ່າງກາຍຂອງເຮົາໄປຂ້າມຝັ່ງໄດ້. ແຕ່ຕາບໃດທີ່ເຮືອນັ້ນ ເຮົາເອົາກ້ອນຫີນມາໃສ່ຫຼາຍໆເນາະ ເຮືອມັນກໍເລີ່ມຈົມລົງ ຈົມລົງ ຫັ້ນວ່າເນາະ. ຖ້າວ່າເຮົາເຮັດບຸນ ເຮົາກໍຕ້ອງເພີ່ມເຮືອອອກໃຫຍ່ໆຂຶ້ນ ໃຫຍ່ຂຶ້ນ. ເຮົາສາມາດທີ່ຈະຂ້າມຝັ່ງໄດ້ກໍຍ້ອນບຸນ. ຖ້າເຮົາບໍ່ເຮັດບາບ ນັ້ນແຫຼະ ກໍຈະສາມາດຂ້າມຝັ່ງໄປເຖິງໄດ້ເນາະ. ເພິ່ນວ່າຢ່າຂັນ ຢ່າຖ້ວຍ ຢ່າທາງນອກໄດ້ແມ່ອອກ. ຢ່າເຮືອ ຢ່າແພ ກໍຢ່າທາງນອກ ຢ່າບໍ່ໃຫ້ນ້ຳເຂົ້າ. ແຕ່ວ່າຢ່າຈິດຢ່າໃຈ ສາສະໜານີ້ເອງ. ເພາະສະນັ້ນການທຳບຸນນີ້ມີຢູ່ສາມຢ່າງ ຍາດໂຍມ. ທຳບຸນນີ້ມີສາມຢ່າງ. ກຳລັງມາແລກປັດໄຈ. ບຸນເກີດຂຶ້ນທາງການໃຫ້ທານນີ້ ໃຫ້ທານນີ້ໄປອອກຕິດກັນເທດນີ້ໄດ້ບຸນໄດ໋ຍາດໂຍມ. ໂມທະນາໃສ່ຂັນກັນເທດ. ອັນທີໜຶ່ງ ໃຫ້ທານ ບໍລິຈາກທານເນາະ ທານດ້ວຍການເສຍສະຫຼະຈະຕຸປັດໄຈຂອງເຮົາທີ່ມີຢູ່. ອັນໃຈໃຫ້ຢູ່ໃນຫິລິໂອດຕັບປະ ຫິລິຄວາມລະອາຍແກ່ໃຈ ບໍ່ກ້າເຮັດບາບ ບໍ່ກ້າພະຍາບາດບຽດບຽນ ບໍ່ກ້າຕົວະຫຼອກລວງ. ເຮົາມີຄວາມລະອາຍວ່າ ໂອ້ ອັນນີ້ ອັນນັ້ນເພິ່ນວ່າຮັກສາສິນ. ອັນທີສາມ ພາວະນາ ຄືການສວດມົນ. ຜູ້ໃດສວດມົນ ເຮັດໃຫ້ເຮົາມີຄວາມສຸກໄດ້. ການສັ່ງສົມຊຶ່ງບຸນນຳຄວາມສຸກມາໃຫ້. ເພາະສະນັ້ນ ຍາດໂຍມທັງຫຼາຍເດີນທາງມາແລ້ວ ມາສະສົມຊຶ່ງບຸນ ເພື່ອທີ່ຈະໄດ້ນຳຄວາມສຸກມາໃຫ້. ບຸນທາງກາຍ ທາງວາຈາ ທາງໃຈນີ້ແຫຼະ ເຮັດເອົາຍາດໂຍມ. ອັນໃດທີ່ຜ່ານມາແລ້ວ ກໍໃຫ້ມັນຜ່ານໄປໃນອະດີດ. ອະດີດທີ່ເຈັບຊ້ຳ ຢ່າເອົາມາບົດຢ້ຳ ຢ່າເອົາມາຕອກຢ້ຳປັດຈຸບັນໃຫ້ໝົວໝອງ ເພິ່ນວ່າເນາະ. ໃຫ້ປ່ຽນຊີວິດໃໝ່ ປ່ຽນໃຈໃໝ່ ຟ້າໃໝ່ ປີໃໝ່ ໃຫ້ເບີກບານສົດຊື່ນ. ເຮັດແຕ່ສິ່ງດີໆ ທຳແຕ່ສິ່ງດີໆ. ຕອນນີ້ນີ້ເຮົາມີກຳໄລໃນຊີວິດຫຼາຍທີ່ສຸດ ເປັນຜູ້ທີ່ມີບຸນຫຼາຍທີ່ສຸດ ຈຶ່ງຜ່ານພົ້ນມື້ວານເນາະ. ຄັນເຮົາຜ່ານມື້ວານນີ້ບໍ່ໄດ້ ສະແດງວ່າເຮົາມີບຸນຫຼາຍເດ້ຍາດໂຍມ ແມ່ນບໍ່? ມື້ອື່ນກໍເປັນເລື່ອງຂອງມື້ອື່ນ ແຕ່ວ່າມື້ນີ້ນີ້ເຮົາເຕັມທີ່ກັບຊີວິດ ທຳຄວາມດີໃຫ້ເຖິງທີ່ສຸດ ເຮັດບຸນໃຫ້ເຖິງທີ່ສຸດ ຈິດໃຈໃຫ້ເບີກບານເຖິງທີ່ສຸດ. ຄຳກອນມາຝາກອວຍພອນປີໃໝ່ຍາດໂຍມທັງຫຼາຍເດີ. ເອົາ ຂໍຕັ້ງໃຈຟັງ ຜູ້ໃດຢາກຟັງ ສາທຸດັງໆເດີຍາດໂຍມ. ນະໂມຕັດສະ ເພິ່ນກ່າວແລ້ວ ແນວເອີ້ນວ່າພະທຳ ອີກພະສົງຜູ້ເລີດລ້ຳ ຈະນຳນໍອະລິຍະ ຂໍຍໍມືຄາລະວະຕໍ່ພະໄຕສາມແກ້ວ ມື້ນີ້ມົງຄຸນແລ້ວ ມະຫາໄຊໂຊກແມ່ນ ມວນມິດໝາຍມາດຄົງ ໄດ້ມາເຂົ້າເຈົ້າຮ່ວມງານ ມື້ນີ້ໂຍມທຸກທ່ານ ໄດ້ສ້າງກອງກຸສົນ ສະຫຼາດຕື່ນທຳທານ ຈັ່ງແມ່ນໃຈໃນຫັນການ ມີສັດທາອາຈານ ມວນຍາດໂຍມພີ່ແລະນ້ອງ ໄດ້ມາເຂົ້າເຈົ້າຮ່ວມງານ ຈັ່ງວ່າດີເນາະເລີດລ້ຳ ໃຫ້ເປັນສ່ວນທາງກຸສົນ ເກີດເປັນຜົນເນາະມະຫາສານ ປະໂຫຍດມີເຈົ້າຄຸນຄຳ ບຸນທີ່ທຳໃນວັນນີ້ ບາລະມີກໍໃຫ້ແຜ່ສາ ສົ່ງໄປເຖິງຄຸນພໍ່ ສົ່ງໄປເຖິງພະຄຸນແມ່ ຜູ້ເພິ່ນຕາຍເນາະຈາກແລ້ວ ໃຫ້ພອຍໄດ້ສ່ວນກຸສົນ ສາທຸເດີ ໂອ້ຍ ຂໍຊິອວຍເນາະພອນໃຫ້ ສັດທາໂຍມຜູ້ເຂົ້າຮ່ວມບຸນປີໃໝ່ລາວ ທີ່ວັດລາວເທບນິມິດ 2025 ເທື່ອນີ້ ສັດທາເຈົ້າຈົ່ງຈະເລີນ ອາຍຸນານ ຂໍໃຫ້ຍືນຈະຍາວໝັ້ນ ສາລະພັນຂ້າມດວງ ເດີໂຍມເດີ ຄວາມທຸກໂສກທັງປວງ ມີເຈັບຫົວແລະປວດທ້ອງ ເປັນມາລ້ອງຈ້ອງແຈ້ງ ກະແຮ່ງນ້ອຍເຈົ້າຄອຍຫາຍ ອຸບາດໄພພະຍາດຮ້າຍ ໃຫ້ໄກຫ່າງແສນວາ ທີຄາຍຸໂກໂຫຕຸ ສຳພະທາ ບຸນຈົ່ງມາເປັນກຳແພງ ແຂງຄືເພັດ ແວດລະວັງເປັນສັດການ ອັນວ່າວັນນັງນັ້ນ ໃຫ້ຜິວພັນຜຸດຜ່ອງ ຢ່າໄດ້ໝອງມົນເສົ້າ ໃຫ້ຂາວແຈ້ງເຈົ້າແຈ່ມໃສ ສຸຂານັ້ນຂໍໃຫ້ສຸກເລີດລ້ຳ ຢ່າຕ້ອຍຕ່ຳຕົກທຸກເດີໂຍມເດີ ຂໍໃຫ້ສຸກທາງກາຍ ສະບາຍທາງໃຈ ໃຫ້ຜ່ອງໃສເຈົ້າທາງເໜືອ ສຸກໃຫ້ຫຼາຍເຫຼືອລົ້ນ ຢູ່ເມືອງຄົນຢ່າມີທໍ້ ສາກະໃຫ້ມີມາກ ສຸກກະໃຫ້ມີເກີນ ເງິນກະໃຫ້ມີພໍ ຄຳໃຫ້ອໍນໍອັ່ງແໜ້ນ ມາແຂນເຈົ້າແຕ່ຜູ້ດຽວ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ ໃຫ້ສົມດັ່ງຄວາມຫວັງເດີໂຍມເດີ ສັບພະໂພຍໄພສັງໃຫ້ເສື່ອມສູນເຈົ້າເສຍສິ້ນ ຢູ່ທັນກິນທັນສ້າງ ການທຳບຸນໃຫ້ຈວດຈອງ ຂໍ ຢ່າໄດ້ພົບພໍ້ມານໃຫ້ຫັງຫາຍ ຂໍໃຫ້ສົມໂນມາດມົງມະໂນເຈົ້າ ຄວນສູງຄົງ ເທສະນາປະລິໂຍສາເນ ສາທຸ ສາທຸ ສະແດງທຳມະເທສະນາ ກໍຂໍໃຫ້ຍາດໂຍມທັງຫຼາຍຈົ່ງມີແຕ່ຄວາມສຸກກາຍສະບາຍໃຈ ຫາຍທຸກຫາຍໂສກ ຫາຍໂລກຫາຍໄພ ໂຊກດີປີໃໝ່ໝົດທຸກຄົນທຸກທ່ານ ນິດທິຕາ ພໍສະເດັດບໍລິບູນຄວນເທົ່ານີ້ກ່ອນແລ 11 ນາທີພໍດີ ຍາດໂຍມ. ຮັກສາເວລາໄດ້ດີເນາະ. ຍະຕຸພະວັງ ໄຊຍະມັງຄະລາ ໄຊຍະມະຫາມຸງຄຸນ ວິປັດຕິ ວິປັດຕິງ ປະຫາຍະ ສັບພະສຳປະສິດທິ ທິຍາ ສັບພະທຸກຂະ ສັບພະພະຍາ ສັບພະໂລຄະວິນາສາຍະ ປະລິຕັງ ພຸດທະມັງຄະລັງ ສາຄະຈັງ ອາຣາທະນັງ ກະໂລມະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ອາຍຸວັດທະນັງ ເຕ ຈີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ທຳມັງ ອາຍຸວັດທະນັງ ເຕ ຈີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ສັງຄັງ ອາຍຸວັດທະນັງ ເຕ ຈີວິຕັງ ພະຄະວະຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຈະລິກະລະນີຕິ ສັດຈັງ ວິຫາຍະ ມະຕິສັດຈະກະວາທະເກຕຸງ ວາທະໂທ ປະນັນຕາ ພຸດທະທັງ ວິພຸດທັງ ມະຫິດທິງ ພຸດເທລະເທລະພະຍັນໂຕ ຫິຕຸປະເທສາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ທຸກຂາຫະທິດຖິ ພຸດທະເກນະ ສຸທັດຖະຫັດຖັງ ທຳມັງ ວິສຸດທິສຸຕິເມທິປະກາພິທານັງ ຍານາຄະເຕນະ ວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ເອຕາປິ ພຸດທະຊະຍະມັງຄະລະອັດຖະຄາຖາ ໂຍ ວາຈະໂນ ຕິນນະຕິເນ ສະລະເຕ ມະທັນຕິ ຕະວະຍະມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕະບັນລັງເກ ສີເສ ປະທະວິປຸກຄະເລ ເກ ສັບພະພຸດທານັງ ອາຄະໂມທະຕິ ສຸນະຄະຕັງ ສຸມັງຄະລັງ ຈັກຂະມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕັນເຕ ປະທັກຂິເນ. ເອົາຄາລະວະເລີຍ ພະປະທານ. ທຳມັງ ປະຄັດທັງ ມະຍະຍັງ ພຸດໂທ ປະຕິຄັນຫາຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວະພຸດເທ ສັງເຂ ຄຸກະມັງ ປະຄັດຕັງ ມະຍະຍັງ ສັງໂຄ ປະຕິຄັນຫາຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວະສັງເຂ. ອ້າວ ກັບປະຕິ ອິດທິຕັງ ປະຕິຕັງ ຈັນໂທ ປະນະລະໂສ ຍະຖາ ມະນິໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດວັນ ສະບາຍດີ ສະຫວັດດີຄັບຜົມ Hello everyone ຂ້າພະເຈົ້າກໍຍັງຢູ່ວັດເທບນິມິດນະ ຫຼືວ່າວັດລາວເທບນິມິດ ກໍໃນບຸນປີໃໝ່ລາວ. ມື້ນີ້ກໍແມ່ນຕອນເຊົ້າຂອງວັນເສົາ ເພິ່ນກຳລັງທຳພິທີຕັກບາດ ເພິ່ນກໍເຮັດພິທີຕ່າງໆໃຫ້ຮຽບຮ້ອຍເລີຍ ກໍຢາດນ້ຳເນາະ ຢາດນ້ຳຮຽບຮ້ອຍແລ້ວກໍເພິ່ນກໍຊິອອກໄປຕັກບາດບາດດຽວເລີຍເນາະ. ສ່ວນຫຼາຍແລ້ວເພິ່ນກໍປ່ຽນບັນຍາກາດ ເພາະວ່າທຳມະດາແລ້ວເຮົາກໍໄປຕັກບາດກ່ອນເນາະ ແລ້ວຈັ່ງມາຢາດນ້ຳ. ອັນນີ້ເພິ່ນໄດ້ຖວາຍສັງຄະທານຫຍັງມາແລ້ວ ເພິ່ນກໍຢາດນ້ຳເລີຍ. ຫຼັງຈາກຢາດນ້ຳແລ້ວກໍອອກເປັນໂຍມກໍຊິໄປຕັກບາດເນາະ. ຫຼັງຈາກຕັກບາດແລ້ວກໍໝາຍຄວາມວ່າສິ້ນສຸດການທຳພິທີຕັກບາດເນາະ. ກໍຄູບາອາຈານກໍຊິສັນເຂົ້າເລີຍ ກໍປະມານນີ້. ແລ້ວຜົມກໍຍັງຢູ່ທີ່ວັດລາວເທບນິມິດນະ ທີ່ເມືອງຟອດເວີດ ລັດເທັກຊັສ ໃນບຸນປີໃໝ່ລາວ. ປັດຈຸບັນກໍທຳພິທີໄຫວ້ພະຮຽບຮ້ອຍ ກໍທຸກຢ່າງກໍຮຽບຮ້ອຍແລ້ວນະ. ແລ້ວກໍໄລຍະນີ້ເພິ່ນກໍເຂົ້າ ອອກຕົນຍາດໂຍມກໍຢາດນ້ຳນະ. ຫຼັງຈາກຢາດນ້ຳແລ້ວກໍພະສົງຈະອອກໄປບິນທະບາດ. ຫຼັງຈາກບິນທະບາດແລ້ວກໍໝາຍຄວາມວ່າພິທີທາງສາສະໜາສຳເລັດ. ຫຼາຍໆວັດນັ້ນຈະປ່ຽນແປງ ເພາະວ່າຂຶ້ນຕາມສະພາບການນະ. ທຳມະດາກໍຕ້ອງໄປຕັກບາດກ່ອນ ແລ້ວກໍມາຢາດນ້ຳ ໄຫວ້ພະ ຟັງເທດນະ. ແຕ່ວ່າເຂົາທຳພິທີສິ້ນສຸດ ແລ້ວກໍທຳພິທີຕັກບາດກໍແລ້ວໄປເລີຍນະ ປະມານນີ້. Yeah, I'm here at ວັດລາວເທບນິມິດ yeah, or Lao Thepnimit Temple for celebration of Lao New Year's. Right now they do the Laos culture, traditional, like ຕັກບາດ. Yeah. Now they do everything done about ceremony. After that, the monk will walk around to do the ຕັກບາດ. Yeah. In Lao culture, Lao culture traditional, they call ຕັກບາດ. Yeah. ໄປກະຈາຍໄປນຳ ບໍ່ພໍທານກະທານ ຄືບໍ່ກ່ອນທີ່ທານໄດ້ ຈົ່ງໄປເສຍໃຫ້ມັນໄດ້ກ່ອນ. Tonight they still have like Lao New Year pageant contest, yeah, and then have some of the band, have some, you know, food court, yeah, then some another entertainment. And tomorrow they will have like parade, the Lao pageant or Lao, Miss Lao pageant, Miss Lao beauty contest. After that, tomorrow they will do a contest tonight. Yeah, they will do the Miss Lao New Year contest tonight, and then tomorrow they will do like the Miss Sangkhan or Miss Lao pageant parade tomorrow. Yeah. ນີ້ຄູບາເພິ່ນມາແຕ່ລັດມາສຊາຊູເຊັດ ເພິ່ນກຳລັງແຫ່ນ້ຳມົນຢູ່ເນາະ ປະມານນີ້. ຫຼັງຈາກເພິ່ນແຫ່ນ້ຳມົນແລ້ວ ເພິ່ນກໍຊິອອກໄປຕັກບາດ ເພາະວ່າຂ້າພະເຈົ້າກໍປ່ອຍໃຫ້ເພິ່ນເຮັດພິທີເພິ່ນເນາະ. ຂໍເດີ ຂ້ານ້ອຍເດີ ຂໍເດີ ຂໍເດີ ຂ້ານ້ອຍ. ໂອ້ຍ ຂອບອົກຂອບໃຈ. ກໍຫຼັງຈາກເພິ່ນໃຫ້ນ້ຳມົນແລ້ວ ກໍຊິອອກໄປຕັກບາດ ອອກຕົນຕັກບາດ ກໍແປວ່າສິ້ນສຸດພິທີຕັກບາດມື້ນີ້ນະ. ກໍມື້ແລງກໍຊິມີການປະກວດສັງຂານ ຄືເວົ້າລະ ກໍຊິມີວົງດົນຕີເນາະ ມີຂາຍອາຫານ ຂາຍເບຍ ຂາຍເຫຼົ້າ ກໍມ່ວນຊື່ນກັນ ແລະ ມື້ອື່ນກໍຊິມີການແຫ່ນາງສັງຂານເນາະ ກໍປະມານນີ້. ນີ້ກໍເປັນບັນຍາກາດຂ້າງນອກເນາະ ເພາະວ່າຜູ້ຄົນ ກະຊິອອກມາຕັກບາດເນາະ ຜູ້ຄົນຊິອອກມາຕັກບາດຢູ່ນອກ ເພາະວ່າເພິ່ນກະຊິເລີ່ມແຕ່ທາງນອກເຂົ້າໄປໃນ ເພາະວ່າພິທີເພິ່ນກະໄດ້ຈັດຮຽບຮ້ອຍແລ້ວເນາະ. ໝາຍຄວາມວ່າໄດ້ໄຫວ້ພະຮັບສິນ ໄດ້ຢາດນ້ຳຮຽບຮ້ອຍແລ້ວ ລະເພິ່ນກະຊິພາກັນອອກມາຕັກບາດຢູ່ນອກ ກະເປັນການສະດວກສະບາຍເນາະ ກະປະມານນີ້ ກະເປັນວິທີທີ່ດີອັນໜຶ່ງເນາະ ກະຫຼາຍໆວັດ ຫຼາຍໆເມືອງເພິ່ນກະປ່ຽນແປງ ຂອງເນາະ ງານບຸນປີໃໝ່ ປະມານນີ້ ຂອງເຮົາ ມື້ວານນີ້ກະມີຫຼາຍຄົນຫຼາຍທ່ານ ເພິ່ນກະໄດ້ມາທ່ຽວຊົມງານບຸນປີໃໝ່ຂອງເຮົາ ມາຜູກກັບພໍ່ແມ່ຄູບາອາຈານຂອງເຮົາເນາະ ມາຮັບພອນ ມາຜູກຄໍຕໍ່ແຂນເນາະ. ຂະນະນີ້ກະພະສົງນະ ຈະອອກມາທາງນອກມາຕັກບາດ ເຂົ້າມາແລ້ວເນາະ ພິທີຕັກບາດ ເພາະວ່າພິທີທາງສາສະໜາເຂົາກໍຈັດຮຽບຮ້ອຍແລ້ວ ຕໍ່ໄປຈະແມ່ນພິທີຕັກບາດນະ ທຳບຸນ ແຕ່ທີ່ນີ້ເປັນທີ່ ອີກປະມານບໍ່ ເຖິງ blessing ນະ ເນາະ ທ່ານສາມາດມາສ່ຽງຊີ ຫຼືມາຜູກແຂນນຳຄູບາອາຈານ ແລ້ວກໍມາຫົດສົງນະ ຫົດສົງພະນະ. Yeah, you can do like, no, use a holy water, yeah, watering the Buddha and with yourself to be happy, be healthy, be success what you're doing. Yeah. These are close to, you know, the monk we come out to make the ຕັກບາດ. Yeah. To do the ຕັກບາດ. Yeah. We have about almost 20 monks. Yeah. Something like that. Yeah. ກະບັນຍາກາດຍາມມື້ເຊົ້າພີ່ນ້ອງເດີ ບັນຍາກາດມື້ເຊົ້າ ຕອນ ນີ້ພໍ່ແມ່ຄູບາອາຈານຂອງເຮົາກະອອກມາແລ້ວເນາະ. ມື້ນີ້ກະຂໍນ້ອມນະມັດສະການຍາທ່ານໃຫຍ່ ບົວສອນ ອ່ອນສີ ເຊິ່ງເປັນປະທານສົງໃນພິທີໃນການໃສ່ບາດໃນມື້ນີ້ ແລ້ວກະພະອາຈານຂັນແກ້ວ ກົງພູທອນ ເຈົ້າສັງຄາທິການ ຜູ້ນຳພາ ຜູ້ຄົນກຳລັງ ບຸນປີໃໝ່ ເຮັດແຖວເພື່ອລໍໃຫ້ຄູບາເພິ່ນມາຕັກບາດເນາະ ປະມານນີ້. ທີ່ເຄົາລົບຢ່າງສູງ Now they will start like do the ຕັກບາດ ໃຫ້ແກ່ຊາວພຸດທະບໍລິສັດທັງຫຼາຍທີ່ໄດ້ຕັ້ງຈິດມາແຕ່ໄກ ຕັ້ງໃຈມາຈາກບ້ານ ມາຮ່ວມໃນການຕັກບາດໃນຄັ້ງນີ້ເນາະ ຮ່ວມຕັກບາດໃນຄັ້ງນີ້ ອາດຕະມາພາບເອງກໍດີ Everything, the ceremony, they only do inside. Right now, only the monk come out to start the do like Lao culture ceremony. They call ຕັກບາດ. Everybody can give like, you know, some cookie, some money, the rice, give to the monk. This is ພະສົງປະມານ 10 ເກືອບ 20 ອົງເນາະ Just 20 ອົງ just culture, okay? Look at the beautiful it is. Yeah. ພະສົງ But they will do the ຕັກບາດ tomorrow too. Tomorrow morning. Yeah. ເລື່ອງຕັກບາດເອົາຢູ່ໃສ ຜູ້ໃດເນາະ ທີ່ ບໍ່ຮູ້ເດ້ ເອົາເງິນໃສ່ກໍໄດ້ ບໍ່ເປັນຫຍັງ ຈະຕັກ ຢາກຕັກເງິນກໍໄດ້ ເນາະ ແລ້ວກໍພະສົງເຮົາກໍຕຽມລ້າງ ອັນນີ້ເປັນບາດສະຫວັນເນາະ ເປັນບາດສະຫວັນເດີນີ້ເດີ ເປັນບາດສະຫວັນ ທ່ານເອົາເງິນໃສ່ກໍໄດ້ ບໍ່ເປັນຫຍັງເນາະ ເພິ່ນເປັນບາດສະຫວັນເພິ່ນ ເອົາແຕ່ເງິນເດີ ເອົາແຕ່ເງິນບາດສະຫວັນເດີ ເປັນບາດສະຫວັນເນາະ. ເອົາເງິນໃສ່ຍ່າມເພິ່ນກໍໄດ້ເດີ ເງິນເດີ ໃສ່ຍ່າມເພິ່ນກໍໄດ້ ສຳລັບ ໃສ່ຍ່າມເພິ່ນກໍໄດ້ເດີ ໃສ່ຍ່າມເພິ່ນເດີເນາະ ເປັນອາຫານໝາກໄມ້ ເຮົາກໍໃສ່ ເອົາເງິນໃສ່ຍ່າມເພິ່ນກໍໄດ້ເດີ ປັດໄຈເຮົາກໍໃສ່ຕາມ ຂະໜົມເຂົ້າຕົ້ມເພິ່ນກໍເອົາໃສ່ບາດກໍໄດ້ເນາະ ເນາະ ກຳລັງສັດທາບຸນກຸສົນ ເອົາເງິນໃສ່ຍ່າມເພິ່ນເລີຍກໍດີເນາະ ເພິ່ນບໍ່ໄດ້ເລືອກຍາກ. ຂໍຈະເລີນພອນອອກຕົນຍາດໂຍມ ກໍໄດ້ບອກໄປເນາະ ກໍເປັນພາບສວຍງາມພີ່ນ້ອງ. ອັນນີ້ຕາຄົນລະຄົນແລ້ວ ກໍປະມານ 20 ອົງນີ້ລະພີ່ນ້ອງເນາະ ປະມານນີ້ເນາະ ກໍເພິ່ນກຳລັງເລີ່ມ ບໍ່ເປັນຫຍັງ. ກະມື້ອື່ນຍັງຊິມີພິທີຕັກບາດຄືເກົ່າພີ່ນ້ອງເດີ. ຜູ້ໃດບໍ່ທັນເຮັດມື້ນີ້ກະ ມື້ອື່ນກະມີພິທີຕັກບາດເນາະ. ຢູ່ສະຫວັນຢູ່ແລ້ວ ພໍ່ຢູ່ສະຫວັນຢູ່ແລ້ວ. ອັນນີ້ເປັນບາດສະຫວັນພີ່ນ້ອງ ເປັນບາດສະຫວັນ. ຜູ້ໃດໃຊ້ບາດສະຫວັນໃຊ້ເລີຍເດີ ເອົາເງິນ ເອົາແຕ່ເງິນເດີ ບາດສະຫວັນເດີ ບາດສະຫວັນ. ຍົກຂັນໃສ່ກໍໄດ້ ຍົກຂັນໃສ່ກໍໄດ້ ບໍ່ເປັນຫຍັງ. ບາດສະຫວັນ. The heaven bowl. They call heaven bowl. Heaven bowl, $1. ຄຳສະຫວັນ ບາດສະຫວັນ ບາດສະຫວັນ ເຈົ້າ. ອັນນີ້ວັນເສົາ ກະຄົນກໍຫຼາຍເຕີບແລ້ວ ຍັງມື້ອື່ນອີກເນາະ. ຜູ້ຢາກຕັກມື້ອື່ນກໍຕັກໄດ້ອີກເດີ. ມື້ອື່ນກໍມີອີກ ການຕັກບາດ. No, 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 $1, $1. ເອົາຄືນເນາະ ອາຈານບໍ່ສອນຫັ້ນ. ຖ່າຍຄາວິດີໂອ. Happy New Year. Okay, we'll figure it out. We'll figure it out. ເອົາໄປໂລດ ອາຈານ ເອົາໄປເບິດເລີຍ ເບິດເລີຍ ຈ່າຍເບິດແລ້ວນີ້ ແຕ່ງໜ້ອຍເບິດກ່ອນ. ທາງພໍ່ຖ່າຍວິດີໂອໃຫ້ແດ່. ອັນໃດເນາະ? ຖ່າຍນຳກັນເລີຍ ວິດີໂອແລ້ວໄປໃຫ້ອາຈານ. ໂອ້ ມັນຈັບບໍ່ໄດ້ເດ້ ຂະໜາດເດ້. ເພິ່ນໃຊ້ຈັບກ້ອງໃຫ້ ມັນຈັບບໍ່ໄດ້ສອງອັນ ກໍປະມານນີ້. ເດີນທາງເມືອປອດໄພເດີ ຂອບໃຈ ຂອບໃຈ ຂອບໃຈ. ວ່າຊິເອົາໄປ ວ່າຊິພາໄປຮ້ອງເພງຊັ້ນເນາະ ລູກຄໍຄັກຫຼາຍ. ຊ່ອຍແດ່ ຊ່ອຍແດ່ ອັນ ເອົາກະຕ່າຊ່ອຍແດ່. ດຶງໄມ້ເພິ່ນແດ່ ເອົາ. ເພິ່ນກໍມີກະຕ່າຕັກບາດເນາະ ແລ້ວເພິ່ນກໍຊິມາເກັບນຳຫຼັງ ກໍປະມານນີ້. ຫຼັງຈາກເພິ່ນຕັກຂ້າງນອກແລ້ວ ເພິ່ນກໍຊິເຂົ້າໄປໃນອີກເນາະ ເພາະວ່າຍັງມີຄົນຢູ່ຂ້າງໃນຢູ່. ກໍປະມານນີ້. ເງິນເອົາໃສ່ຍ່າມເພິ່ນເລີຍ ເອົາໃສ່ຖົງເພິ່ນເລີຍ ເງິນນັ້ນນະ ບໍ່ໃສ່ຂັນເພິ່ນ ເພິ່ນຍາກ ເປັນເງິນເອົາໃສ່ຍ່າມເພິ່ນເລີຍເດີ ສະບາຍ ຢ່າ ໃສ່ຍ່າມເພິ່ນໂລດ ເພິ່ນບໍ່ໄດ້ໃຊ້ຍາກ. ແຕ່ວ່າວັດນີ້ເພິ່ນກະຕັກບາດນີ້ມີຍາມເນາະ ໃນບຸນປີໃໝ່ເນາະ ເພິ່ນກະໃສ່ຍ່າມເພິ່ນເລີຍ ແລ້ວກະເປັນເງິນຂອງເພິ່ນເລີຍເນາະ. ຜູ້ໃດທານເງິນທີ່ວ່າໃສ່ຍ່າມຫັ້ນກະຊິເປັນຂອງຄູບາເລີຍ ບໍ່ໄດ້ຂຶ້ນ ບໍ່ໄດ້ເອົາໃຫ້ວັດໃຫ້ວາເນາະ ແຕ່ຢ່າງໃດ ກໍເປັນເງິນສ່ວນຕົວຂອງພະສົງ. ກໍຫຼາຍໆວັດເພິ່ນກໍຕ່າງກັນເນາະ ບາງວັດເພິ່ນກໍເອົາ ບາງວັດເພິ່ນກໍເອົາບາດໃຫຍ່ໃສ່ເງິນເລີຍເນາະ ແລ້ວແຕ່. ອັນນີ້ຢູ່ວັດລາວເທບນິມິດນີ້ ເພິ່ນກໍຊິປ່ອນໃຫ້ມີຍ່າມ ເພິ່ນກໍໄດ້ປະກາດໄປແລ້ວ ຖ້າວ່າຜູ້ໃດຢາກໃສ່ຕັກບາດ ກໍຕັກໃສ່ຍ່າມກໍໄດ້ ແຕ່ວ່າເດັກນ້ອຍກໍຊິບໍ່ເຂົ້າໃຈວ່າຍ່າມແມ່ນຫຍັງ ກໍແມ່ນຖົງຂອງຄູບາຫັ້ນລະເນາະ. ຂ້າພະເຈົ້າກໍໄດ້ເວົ້າໄປຊ່ອຍເພິ່ນໜ້ອຍໜຶ່ງ ປະມານນີ້ເດີພີ່ນ້ອງເດີ. ລະທາງໃນກໍຊິມີການ ຕັກບາດຄືເກົ່າເນາະ ເພາະວ່າຜູ້ຄົນທາງໃນກໍຍັງຢູ່ ປະມານນີ້ເນາະ. ອັນນີ້ກໍອົງສຸດທ້າຍ ອົງສຸດທ້າຍເພິ່ນຍັງຕັກບາດຢູ່. ເພິ່ນມາແຕ່ລັດມາຊາຊູເຊັດເນາະ ເປັນເມືອງໜາວ. ການຕັກບາດທາງໃນ ເພາະວ່າຄົນເຮົາຍັງຢູ່ທາງໃນກໍມີເນາະ ຢູ່ທາງນອກກໍມີ ເພິ່ນກໍລຽນແຖວກັນ ປະມານນີ້. ຂ້າພະເຈົ້າກໍມັກເປັນບັນຍາກາດທີ່ວ່າຢູ່ວັດຢູ່ວາແບບນີ້ລະເນາະ. ອັນນີ້ກໍເພິ່ນກໍລຽນແຖວຢູ່ທາງໃນ ເປັນທີ່ປະຈັກສາຍຕາເນາະ. ກໍເພິ່ນກໍຊິເລີ່ມມາແຕ່ທາງໃດກໍບໍ່ຮູ້ ແຕ່ກໍເລີ່ມມາ ເລີ່ມມາເນາະ. ກໍເປັນວັດທີ່ຜູ້ຄົນນິຍົມ ວັດລາວເທບນິມິດ ຫຼືວ່າວັດລາວຊາກິນໍ ເມືອງຟອດເວີດ ລັດເທັກຊັສເນາະ. ເປັນບຸນທີ່ວ່າ ບຸນປີໃໝ່ລາວທີ່ມີຊື່ສຽງເນາະ. Yeah, this is the biggest Laos New Year in Texas. Maybe some in this country too for the Laos New Year celebration. Yeah. The most people, Lao people live here. They will know about this temple. ເບິ່ງນຳເພິ່ນແດ່ເດີ ເບິ່ງບາດ ເບິ່ງຖົງຢາງ ເບິ່ງບາດໃຫ້ເພິ່ນແດ່ເດີ. ເຕັມແລ້ວ ເຕັມແລ້ວ ພໍອອກກໍເອົາກະຕ່າມາໃສ່ໃຫ້ເພິ່ນແດ່. ສຸດທ້າຍ ສຸດທ້າຍ ມີຈັກອົງແລ້ວ ໄດ້ນັບບໍ່? ມີຈັກອົງນ້ອຍເນາະ ເພິ່ນບອກເລກເດີ ເດີ. ນີ້ແມ່ນບັນຍາກາດທາງໃນເນາະ. Yeah. They will do that up the outside and then now the monk come inside. ຜູ້ໃດມີສັດທາຖືກະຕ່າໄປນຳຄູບາອາຈານເດີ ຍ່າງໄປນຳກົ້ນເພິ່ນ ຖືກະຕ່າໄປນຳແດ່. ບໍ່ອອກ ຖືໄປ ຖືໄປ ເອົາບຸນນຳກັນເນາະ. ຜູ້ໃດກໍໄດ້ເນາະ ບໍ່ອອກ ຜູ້ໃດກໍໄດ້. ໂຊກດີປີໃໝ່ເດີແມ່ອອກເດີ. ບຸນຄ້ຳນຳສູ່ ໂຊກດີມີໄຊ ໃສ່ບາດແລ້ວກໍກາບພະສາມບາດກໍຮຽບຮ້ອຍແລ້ວເດີຍາດໂຍມ. ອົງສຸດທ້າຍເບິດເທົ່ານີ້ ຈັກອົງ? ມື້ອື່ນນີ້ຫຼາຍອົງເດ້ ມື້ອື່ນນີ້. ອະນຸໂມທະນາສາທຸເດີ. ສຸດທ້າຍ ທ້າຍສຸດ ເຫຼືອແລ້ວກໍໄປໃສ່ໃນບລັອກໂດເນຊັນກໍໄດ້ ຫຼືອອກໃສ່ໃນບາດພະຢູ່ທາງຂ້າງນອກກໍໄດ້ເນາະ. ອົງສຸດທ້າຍ ອົງສຸດທ້າຍ. ໂອ້ ວ່າໜ້າວ່າແຕ່ງຊ້າງໜ່ວຍປາຍ ໜ່ວຍປາຍ ມາແຕ່ຕ່າງລັດວ່າຊັ້ນເນາະ. ເອົາ ບໍ່ເປັນຫຍັງ ພໍ່ອອກແມ່ອອກ ໃສ່ໃບດຽວກໍໄດ້ ອາດຕະມາບໍ່ກຽມ ຫຼືວ່າຊິໃສ່ເບິດກໍດີ ແຕ່ກໍບໍ່ຍາກ ໄປໃສ່ທາງອື່ນ. ສຸດທ້າຍ ບຸນຄ້ຳນຳສູ່ ອະນຸໂມທະນາ. ຂອງເຮົາແມ່ອອກ ຖືກະຕ່າ ຖືກະຕ່າມາໃຫ້ສຸດທ້າຍເດີ. ບັນຍາກາດຂ້າງໃນ ໝາຍຄວາມວ່າຕັກບາດຮຽບຮ້ອຍ ກໍວ່າເປັນທີ່ສິ້ນສຸດເນາະ ກະນົບພະສາມເທື່ອ ແລ້ວກະຄູບາອາຈານເພິ່ນກໍຈະໄປສັນເຂົ້າ ແລ້ວກໍໝົດພິທີ. ກໍມື້ອື່ນມີການຕັກບາດອີກເນາະ. ເພິ່ນວ່າມື້ອື່ນນີ້ຊິຫຼາຍຄົນ ເພາະວ່າເປັນມື້ສຸດທ້າຍ ຫຼັງຈາກປະກວດນຳສັງຂານມື້ແລງແລ້ວ ແລ້ວເພິ່ນກໍຊິມີການແຫ່ມື້ອື່ນເນາະ ແຫ່ຂະບວນນຳສັງຂານເນາະ. ແລ້ວກໍແປວ່າຊິສຸດ ແຕ່ມື້ແລງນີ້ຄົນຊິຫຼາຍອີ່ຫຼີ ຄົນຊິຫຼາຍອີ່ຫຼີພີ່ນ້ອງ ມື້ແລງນີ້. ໝົດແລ້ວ ໝົດແລ້ວ. ຢູ່ດີມີແຮງ. ແມ່ນບໍ່? ເມື່ອກີ້ໃສ່ອົງ ຫຼາຍອົງໄປແລ້ວບໍ່? ແມ່ນ ໃສ່ໝົດແລ້ວບໍ່? ໃສ່ໝົດແລ້ວ. ເພິ່ນໃສ່ໄປແລ້ວ ບໍ່ເບິດເນາະ. ໃສ່ ກໍເຫັນຄົນຕ່າງຊາດກໍມາຮ່ວມເນາະ ເຂົາເຈົ້າກໍຢາກຮູ້ພິທີຂອງລາວເຮົາແບບໃດເນາະ ກໍຄືເຂົາເຈົ້າຍິງຕ່າງຊາດເນາະ. ໃສ່ຊອງວ່າຊັ້ນແມ່ວ່າ ເພື່ອບໍ່ໃຫ້ເສຍໃຈວ່າຊັ້ນ ຄົນສຸດທ້າຍ. ຂໍໂມທະນາສາທຸເດີ ຢູ່ດີມີແຮງ ຄວາມສຸກກາຍສຸກໃຈ ອາຍຸ ວັນໂນ ສຸຂັງ ພະລັງ ບຸນຄ້ຳນຳສູ່ ແມ່ນ ຄວາມສຸກກາຍສຸກໃຈເດີ. ເອົາ ຖອກໃຫ້ແດ່ພໍ່. ໂອ້ຍ ຂອບໃຈຫຼາຍໆ. ເພິ່ນວ່າຖອກຍາກກໍຊິຖອກໃຫ້. ໂປ່ງໄວ້ມັນ ເອົາ ຂໍໂມທະນາ ຂໍຂອບໃຈພໍ່ອອກແມ່ອອກ ມາຈາກທາງໄກທາງໄກ. ໂອ້ຍ ອົງສຸດທ້າຍຢູ່ພີ້ ສຸດທ້າຍ ບຸນຄ້ຳນຳສູ່ ອາຍຸ ວັນໂນ ສຸຂັງ ພະລັງ ສຸຂະພາບເຂັ້ມແຂງ ໂຊກດີມີໄຊ ໂຊກດີປີໃໝ່ ບຸນຮັກສາ ເທວະດາຄຸ້ມຄອງ ມີໂຊກມີໄຊເດີ. ອາຍຸ ວັນໂນ ສຸຂັງ ພະລັງ ສາທຸ. ແມ່ອອກ ສະຫວັດດີຄັບ ມາຈັກຄົນ? ສວຍ ໃສ່ສ່ຳໃດກໍໄດ້ ເອົາໄປອອກເພິ່ນ. ພໍ່ອອກເຄວິນ ມາຈາກແອວຈີນ ມາອີລິນອຍ ມາຖືບາດ. ເອົ້າ ໄປທາງນີ້ບໍ່ນີ້? ຫຼົງທາງແລ້ວ. ທາງໃດ ທາງໃດເປັນທາງໃດເດີ ງານນີ້ເດີ. ສາທຸ ສາທຸ ບຸນຄ້ຳນຳສູ່ ຢູ່ດີມີ ແຮງ. ຄູບານີ້ກໍມາແຕ່ຫຼາຍເມືອງຫຼາຍວັດເດີພີ່ນ້ອງເດີ. ອົງທີ່ເວົ້າຢູ່ຫັ້ນກໍມາແຕ່ມາຊາຊູເຊັດເນາະ ກໍປະມານນີ້. ສາທຸ ສາທຸ ອາຍຸ ວັນໂນ ສຸຂັງ ພະລັງ. ໃສ່ຫຼາຍອົງລະບໍ່? ກໍທາງໃນເນາະ ກໍສຸດທ້າຍ ທ້າຍສຸດ ສຸດທ້າຍ ຄູບາເພິ່ນກໍໄປສອງແຖວ ປະມານນີ້ ກໍອອກຕົນຍາດໂຍມເນາະ ຕັກບາດແດ່ ກໍໄດ້ຊ່ວຍເຫຼືອເພິ່ນນຳ ຊ່ວຍຫິ້ວກະຕ່າເພິ່ນເນາະ ກໍປະມານນີ້. ບັນຍາກາດຄືວ່າໃຫ້ບັນຍາກາດເດີ. ກໍບໍ່ເຫັນຊາວໜຸ່ມເນາະ ມາຊ່ອຍເພິ່ນ. ແຕ່ລະວັດນີ້ ບາງວັດນີ້ກໍຊາວໜຸ່ມເຕັມ. ອັນນີ້ຂ້າພະເຈົ້າບໍ່ຫຼຽວເຫັນຊາວໜຸ່ມປານໃດ. ຢູ່ເດິກພຸ້ນຕິເບາະ ຊາວໜຸ່ມເຮົານີ້. ສຸດທ້າຍທ້າຍສຸດຢູ່ໃສນໍ? ສຸດທ້າຍທ້າຍສຸດ ມາອີກແລ້ວ ມາອີກແລ້ວ ແກ້ວແກ່ນສັດທາດີຍາດໂຍມ ຢູ່ດີມີແຮງ ຄວາມສຸກກາຍສຸກໃຈ. ອົງທີ່ຖືໄມ້ຢູ່ສຸດທ້າຍເດີແມ່ອອກເດີ. ຢູ່ດີມີແຮງເດີແມ່ເດີ. ມາຈາກທາງໃດ? ບ້ານເຮົານີ້ບໍ່? ບ້ານເຮົານີ້ເນາະ. ສຸຂະພາບແຂງແຮງເດີແມ່ເດີ. ສຸດທ້າຍທ້າຍສຸດ ຢູ່ດີມີແຮງ ຄວາມສຸກກາຍສຸກໃຈ ອາຍຸ ວັນໂນ ສຸຂັງ ພະລັງ. ແລ້ວແຕ່ພິທີເພິ່ນເຮັດເນາະ. ຫາຍທຸກຫາຍໂສກ ຫາຍໂລກຫາຍໄພ. ເອົາບາດໃສ່ໂຕະນີ້ ແລ້ວຄົນກໍໄປຕັກບາດໂລດເນາະ. ປະມານນີ້. ອັນນີ້ເພິ່ນເຮັດແບບດັ້ງເດີມ ຍ່າງບິນທະບາດ ກໍ ກໍແບບດັ້ງເດີມເນາະ. ຄັນບຸນໃຫຍ່ ຫຼືວ່າບຸນລາງວັນນີ້ ຄົນຫຼາຍໆນີ້ ລາງວັນນີ້ກໍຊິເອົາບາດມາໃສ່ໂຕະເລີຍເນາະ ໃສ່ໂຕະແລ້ວກໍຄົນກໍໄປ ໃສ່ບາດສະຫວັນ ຕັກບາດ ຕູ້ບໍລິຈາກໃສ່ບາດເດີແມ່ອອກເດີ. ເອີຍ ຕິດໃຈ ຕິດໃຈ ໂມທະນາ ຂອບໃຈເດີ. ໂມທະນາສາທຸ ອາຍຸ ວັນໂນ ສຸຂັງ ພະລັງ ບຸນຄ້ຳນຳສູ່ ຢູ່ດີມີແຮງ ຄວາມສຸກກາຍສຸກໃຈເດີ. ມື້ນີ້ເບິດເນາະ ຍາດໂຍມກາບຜ້າສາມບາດ ຕັ້ງຈິດອະທິຖານໃຫ້ມີໂຊກມີໄຊ ຢູ່ດີມີແຮງ ຄວາມສຸກກາຍສຸກໃຈເດີ. ບຸນຄ້ຳນຳສູ່ ໄປຜູກແຂນນຳຄູບາອາຈານຂ້າງນອກກໍໄດ້ເນາະ ເພິ່ນມີປະລຳພິທີຜູກແຂນ ແລ້ວກະທາງຄູບາອາຈານກໍໄປຮັບປະທານອາຫານ. ແຕ່ນິມົນພະຄູບາອາຈານໄດ້ກໍໄດ້ເດີ ກັບບັບເฟ่ເນາະກໍໄດ້. ອາຍຸ ວັນໂນ ສຸຂັງ ພະລັງ ຢາກໄດ້ອັນໃດກໍນິມົນກໍໄດ້ ໃສ່ຖາດ ສຸດທ້າຍທ້າຍສຸດ. ຂໍສຽງໃຫ້ພະອາຈານຄຳມະນີເດີ ປະກາດສະພາບຄູບາອາຈານນະເນາະ. ມີການສັນເພນເນາະ ເພິ່ນເຮັດແບບບັບເຟເອົາເນາະ ເພາະວ່າຫຼາຍໆວັດ ເພາະວ່າຫຼາຍໆວັດເພິ່ນເຮັດຊັ້ນແລ້ວ ເພາະວ່າໃຫ້ຄູບາໄປຕັກເອົາອາຫານເນາະເອງ ນີ້ເນາະ. ຫຼາຍໆວັດເຂົາກໍປ່ຽນພິທີນະ ເຂົາຈະນິມົນພະສົງໄປເອົາອາຫານເອງທີ່ໂຕະ ເພາະວ່າມີໂຕະແບບບັບເຟ ທີ່ລາວທີ່ໄທເຮົາຮຽກວ່າບຸບເຟເນາະ ແລ້ວພະສົງຈະເຂົ້າໄປເອົາທີ່ເຮືອນຄົວນະ ຢາກໄດ້ອະໄລກໍເອົາໄປເລີຍ ກໍຫຼາຍໆວັດກໍທຳຢ່າງນັ້ນແລ້ວເນາະ ປະມານນີ້ນະ. ນະ ພີ່ນ້ອງເນາະ ກໍເຮັດຄືບ້ານເຮົາລະ ຫຼາຍໆວັດເພິ່ນກໍປ່ຽນແປງ ເພາະວ່າຄູບາເພິ່ນຊິມາເອົາອາຫານເອງເພິ່ນເລີຍເນາະ ວ່າບັບເຟເລີຍ ປະມານນີ້. ຄູບາເພິ່ນຊິມາບັບເຟ ເອົາ ເປີດໃຫ້ເພິ່ນແດ່ ເປີດໃຫ້ເພິ່ນແດ່ ເປີດເພິ່ນແດ່. ເນາະ ກໍຊິເປັນບັບເຟເນາະ ເປັນບັບເຟເລີຍພີ່ນ້ອງເດີ ຄູບາເພິ່ນແບບສະບາຍເນາະ ແຕ່ວ່າເພິ່ນຢາກໄດ້ຫຍັງເພິ່ນກໍເອົາໂລດ ສະບາຍດີຄືກັນເນາະ ເພາະວ່າເພິ່ນກໍໄດ້ເຄນແລ້ວ ອອກຕົນຍາດໂຍມກໍໄດ້ເຄນໃຫ້ເພິ່ນແລ້ວ ແລ້ວກໍເພິ່ນຊິເລືອກເອົາເລີຍ ມັກຫຍັງເນາະ ເປີດເອົາເລີຍ. ກໍແບບສະບາຍໆ ເພິ່ນຊິເຂົ້າສອງຂ້າງເດ້ບັດນີ້ນະ ເຂົ້າສອງຂ້າງເດີ. ນີ້ກໍເປັນເຮືອນຄົວຢູ່ວັດລາວເທບນິມິດເນາະ ເມືອງ ຫຼືວ່າວັດລາວສະກິນໍ ຢູ່ເມືອງຟອດເວີດ ລັດດາລັສ. ດຽວນີ້ຄູບາເພິ່ນກໍຊິມາເອົາອາຫານ ເອີ້ນແບບບັບເຟເນາະ. Yeah, you see the monk, they come serve themselves. They will call this for like a buffet ເນາະ. After they do ceremony, and the people only, like, ceremony, like, give to them, give to the monk. Yeah. Now the monk can select the food. Yeah. Can select the food. Whatever they want or the monk want, small or big. Yeah, they have the tray for the monk. Yeah. ປະມານນີ້ກໍເປັນພາບທີ່ສວຍງາມ. ຂ້າພະເຈົ້າກໍມັກເບິ່ງຈັ່ງຊີ້ລະ ເພາະຂ້າພະເຈົ້າກໍຖືສາສະໜາພຸດມານີ້ 60 ກວ່າປີແລ້ວ ແຕ່ເກີດມາພຸ້ນລະເນາະ ປະມານນີ້. ມ່ວນເລີຍ ຂ້ານ້ອຍມ່ວນເລີຍ. ສະບາຍດີ ສະບາຍກໍສະບາຍໃຫ້ທຸກໆອົງເນາະ ເພາະວ່າເພິ່ນກໍມັກໜ້ອຍມັກຫຼາຍເນາະ ມັກຜັກກໍເອົາຜັກ ມັກຊີ້ນກໍເອົາຊີ້ນ. ໂອ້ ບໍ່ ແມ່ອອກ ເຂົ້າບໍ່ມີບໍ່ ເຂົ້ານະ. ໂອ້ ເຂົ້າຢູ່ໂຕະເລີຍ ຂ້ານ້ອຍ ເຂົ້າຢູ່ໂຕະເລີຍ ເຂົ້າຢູ່ໂຕະ ອັນນ່າ ໂຕະອາຫານ ໂຕະທາງນອກເນາະ ເຂົ້າຢູ່ທາງນອກເນາະ. ເຂົ້ານ້ຳບ່ວງຢູ່ໃນ ໂອເຄ ໂອເຄ ເດີຄູບາເດີ ເຂົ້າບ່ວງນ້ຳຢູ່ໂຕະພຸ້ນເລີຍ. ແຕ່ລະບ້ານຕ່າງກັນ ການຈັດການຕ່າງກັນເນາະ. ຫຼັງບ້ານນັ້ນກໍເປັນບັບເຟ ແຕ່ວ່າຄູບາກໍນັ່ງສັນເລີຍ. ອັນນີ້ຄູບາມາເອົາເອງ ຫຼາຍໆວັດກໍປ່ຽນແປງແລ້ວ ແລ້ວແຕ່ອອກຕົນຍາດໂຍມເຮັດ ເຮັດໃຫ້. ມີຂອງຫວານຂ້ານ້ອຍເດີ ທາງອອກເດີ ເອົາ ມີຂອງຫວານ ມີຂອງຫວານຢູ່ທາງນອກເນາະ. ຂອງຫວານຢູ່ໂຕະຫັ້ນເດີຂ້ານ້ອຍເດີ. ເຂົ້າຢູ່ໂຕະ ບ່ອນສັນພຸ້ນຂ້ານ້ອຍ ເຂົ້ານ້ຳຢູ່ໂຕະສັນເລີຍເດີຂ້ານ້ອຍເດີ. ເປັນບົດສອນນີ້ກໍສຸດທ້າຍເນາະ ເອົາອາຫານ. ເອົາແຕ່ປາບໍ ເຫຼືອງໆດອກ ອາກາດຂາວຍັງຊິມີດອກເຫຼືອງໆ. ຄູບາເພິ່ນກໍເອົາບຸບເຟໝົດແລ້ວເນາະ ກໍຮຽບຮ້ອຍ ກໍເພິ່ນຊິໄປສັນບາດນີ້ເນາະ. ກໍໝາຍຄວາມວ່າພິທີຕັກບາດກໍສິ້ນສຸດ ຍັງລໍຖ້າແຕ່ຄູບາເພິ່ນໄປສັນ ແລ້ວກໍມື້ສວຍເພິ່ນກໍຊິມີການຄົບງັນກັນໄປ ກໍຕອນແລງມາຊິມີປະກວດສັງຂານເນາະ ປະມານນີ້.